ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ກາເລ ທະທັນຕິ ສະປັນຍາ ວະທັນໂຍ ວິຕະມັນຊະລາ ກາເລນະ ທິນນັງ ອາລິເຍສຸ ອຸສຸພູຕິສຸ ນະປະສັນວະມະນາຕັດສາຕິ. ຂໍນ້ອມນ້ອມແດ່ອົງສົມເດັດສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຄືໃນນາມອັດຕະມາພາບ ຂໍຊວນເຊີນຈະເລີນພອນ ເຈົ້າພາບເຈົ້າສັດທາ ພ້ອມດ້ວຍຍາດຕິພີ່ນ້ອງ ທີ່ໄດ້ພ້ອມກັນມາສ້າງຄຸນງາມຄວາມດີ, ສ້າງຄວາມສາມັກຄີເປັນພີ່ເປັນນ້ອງ, ຄືມາຮ່ວມໃນກອງມະຫາກະຖິນໃນມື້ນີ້. ຄືໃນຕອນເຊົ້ານັ້ນກໍມີການສະມາທານສິນຫ້າ ແລ້ວກໍຖວາຍຜ້າມະຫາກະຖິນແກ່ພະສົງຜູ້ດຳລົງຊົງສິນໃນບໍວອນພະພຸດທະສາສະໜາ ຜູ້ມີສະຕິປັນຍາ. ແລ້ວກໍມີການຈັດແຈງສະແດງພະທຳມະເທສະນາ ຄືໃນນາມອັດຕະມາພາບ ກໍຈະໄດ້ນ້ອມນຳເອົາທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າ ມາບັນຍາຍສືບຕໍ່ໄປ ເພື່ອໃຫ້ເກີດບຸນເກີດກຸສົນ, ເພື່ອນຳເອົາຄວາມສຸກຄວາມຈະເລີນທາງດ້ານສະຕິປັນຍາແກ່ເຈົ້າພາບເຈົ້າສັດທາ ຜູ້ມີສັດທາຄືຄວາມເຊື່ອ, ປາສະທະຄືຄວາມເຫຼື້ອມໃສໃນພະພຸດທະສາສະໜາ, ຈຶ່ງໄດ້ພ້ອມກັນມາຕົກແຕ່ງເປັນມະຫາກະຖິນ. ຄືໃນຕອນຕົ້ນອັດຕະມາພາບຈະໄດ້ອະທິບາຍບັນຍາຍໃນການກະຖິນນີ້ມັນເປັນມາຢ່າງໃດ. ຄືໃນສະໄໝພະພຸດທະເຈົ້າຂອງເຮົາເປັນຕົ້ນເຫດ, ເພິ່ນໄດ້ເທດໄວ້ໃຫ້ຄົນຮູ້ກະຕໍ່ມາ. ໃນສະໄໝນັ້ນ ຍັງມີພິກສຸຊາວເມືອງປາຖາຈຳນວນ 30 ອົງ, ເພິ່ນໄດ້ລວມກັນເຂົ້າຫວັງຈະໄປເຝົ້າອົງພະພຸດທະເຈົ້າຢູ່ວັດປ່າເຊຕະວັນ. ໄປບໍ່ທັນພັນສາ ຈຶ່ງພາກັນປາວະນາຈຳພັນສາທີ່ເມືອງສາເກດ. ມັນຫາກເປັນຕົ້ນເຫດຄາວນັ້ນຕໍ່ມາ. ພໍເມື່ອອອກພັນສາຈຶ່ງໄດ້ພາກັນຍ້າຍເດີນຕາມທາງກໍລຳບາກ, ຄືພະພິກສຸມີໃຈໃສສັດທາຫວັງຈະໄປກາບອົງສົມເດັດສຳມາສຳພຸດທະເຈົ້າ ຢູ່ວັດປ່າເຊຕະວັນ. ຍາມອອກພັນສາ ຟ້າຝົນຊົນລະທາກໍຍັງຕົກເປັນຜອຍລົງຢູ່. ໃນການເດີນໄປມາກໍລຳບາກ, ຍາກນຳຈີວອນຜ້າ, ສັງຄາກໍປຽກຊຸ່ມ, ແຕ່ຊຸມພິກສຸເຫຼົ່ານັ້ນກໍຍັງດັນເຖິງວັດປ່າເຊຕະວັນ. ເມື່ອໄປເຖິງແລ້ວກໍອັນຊະລີອະພິວາດວັນທາວ່າພະອົງນຳນ້ອມ. ອັນວ່າຈອມໃຈເຈົ້າອົງສຳມາກໍເລີຍຫຼິງເຫັນໃສ່ທາງໃນໝາກເດື່ອປອງຂອງພິກສຸເຫຼົ່ານີ້ ເດີນທາງມາດ້ວຍຄວາມລຳບາກ, ຜ້າຈີວອນກໍປຽກຊຸ່ມ, ສັງຄາກໍເປື້ອນເປິ. ແລ້ວຈຶ່ງອະນຸຍາດໃຫ້ລໍຮັບຜ້າກະຖິນ ເພື່ອຈະໄດ້ປ່ຽນຜ້າໃໝ່ ແລະ ໃຊ້ ເພື່ອຈະໄດ້ປ່ຽນຜ້າ ຄືເອົາຜ້າເກົ່າອອກ ໃຊ້ຜ້າໃໝ່. ຜູ້ມາຖວາຍກໍຈະໄດ້ຮັບອານິສົງນັ້ນເອງ. ນີ້ແຫຼະຍາດໂຍມ, ຄືຍາດໂຍມຫຼັງຈາກອອກພັນສາມີເວລາ 1 ເດືອນ ເພາະຕາມການຕາມເວລາ ການທຳບຸນຄັນຖິນນີ້ຕ້ອງຈຳກັດຕັ້ງແຕ່ແຮມຄ່ຳ 1 ເຖິງເດືອນ 12 ເພັງ ມີເວລາ 1 ເດືອນ ແລ້ວກໍພ້ອມກັນເຮັດກັນຫຍິບກັນແຊວ ພ້ອມຈິດພ້ອມໃຈກັນທຳໃນເວລາ 1 ເດືອນ ເປັນມະຫາຄັນຖິນ. ມະຫາຄືວ່າໃຫຍ່. ຄືຄັນຖິນນີ້ກໍມີສອງຢ່າງ ຄືມະຫາຄັນຖິນ ແລະ ຈຸລະຄັນຖິນ. ເຊັ່ນຍາດໂຍມທຳກັນມານີ້ກໍເປັນມະຫາຄັນຖິນ. ແຕ່ຜ້າຄັນຖິນນັ້ນກໍມີຜ້າຜືນດຽວ, ກະຖິນຄືສະດຶງໄມ້ສະດຶງ, ໃຫ້ຜ້ານັ້ນໄດ້ວ່າໜາຄືບ, ຈະທຳເປັນສະບົງ ຫຼື ຈີວອນ, ເພິ່ນຈຶ່ງວ່າສະດຶງຂຶງອອກ ໃຫ້ໄດ້ບາບ ໃຫ້ໄດ້ແບບໄດ້ແຜນຕາມພະທຳວິໄນທີ່ອະນຸຍາດໃຫ້. ສ່ວນເຫຼົ່ານັ້ນກໍເປັນບໍລິວານ, ເຊັ່ນຍາດໂຍມທຳກັນມານີ້ເປັນບໍລິວານຄັນຖິນ. ນີ້ກໍຈະໄດ້ອານິສົງມາກມາຍ ແລະ ເກີດພົບໃດຊາດໃດ ຍາດໂຍມເຈົ້າພາບເຈົ້າສັດທາຜູ້ສ້າງກໍ່ກອງຄັນຖິນນີ້ ກໍຈະມີບໍລິວານມາກມາຍກ່າຍກອງ. ໄປພົບໃດພູມໃດກໍເປັນບໍລິວານໄປນຳກັນທຸກພົບ ທຸກພົບທຸກຊາດ. ນີ້ຄືມະຫາຄັນຖິນນັ້ນເອງ ຄືໃຫຍ່ ກອງຄັນຖິນໃຫຍ່. ສ່ວນຈຸລະຄັນຖິນນັ້ນ ຄືຄັນຖິນນ້ອຍ ເຊັ່ນຕັ້ງຕົ້ນຂຶ້ນກໍເປັນກອງຄັນຖິນຜ້າຜືນໜຶ່ງ ແລ້ວກໍຕັ້ງມື້ນີ້ທອດມື້ນີ້ ມາດີແທ້ພໍ່ແມ່ເອີຍ. ໃຜບໍ່ເຄີຍໄດ້ສ້າງເລື່ອງຈຸລະຄັນຖິນ ຖິ່ນເຮົາເຄີຍທຳບໍ່? ຄືກະຖິນບໍ່ລໍ ຄັນຖິນບໍ່ຖ້າ ບໍ່ໄດ້ໄປຫວ່ານຂ້າສັດສາວາສິ່ງ ມີແຕ່ຄວາມຈິງໃຈແທ້ໆ ຕັ້ງມື້ນີ້ທອດມື້ນີ້ ມາດີແທ້ພໍ່ແມ່ເອີຍ. ນີ້ເລື່ອງຈຸລະຄັນຖິນນີ້ ຄືເຊັ່ນເຮົາປັກມື້ນີ້ທອດມື້ນີ້ ເຊັ່ນມີຜ້າ ກໍໃສ່ໄມ້ສະດຶງຂຶງອອກເປັນຜ້າຜືນໜຶ່ງ ແລ້ວກໍໄປທອດໄປທານ. ນີ້ຄືຄັນຖິນໄວ ຄັນຖິນພ້າວ ຄັນຖິນແລ່ນ ບໍ່ໄດ້ໄປຂ້າສັດສາວາສິ່ງ ມີແຕ່ຄວາມສັດທາຈິງໃຈແທ້ໆ ທອດມື້ນີ້ ແລ້ວປັກມື້ນີ້ ທອດມື້ນີ້ ບຸນກໍໄດ້ຄູ່ສຸຍາມ. ນີ້ແຫຼະເຈົ້າພາບເຈົ້າສັດທາທັງຫຼາຍ, ນີ້ແຫຼະຄືການເປັນມາຂອງການຄັນຖິນນັ້ນ. ເຊັ່ນຍາດໂຍມກໍຈະໄດ້ຟັງເທດຄືນນີ້ແລ້ວວ່າການເປັນມາຈັ່ງໃດ, ຄັນຖິນເປັນມາຢ່າງໃດ, ຍາດໂຍມກໍຈະໄດ້ເຂົ້າໃຈເລື່ອງກະຖິນນັ້ນເອງ. ແຕ່ໃນຕອນເຊົ້ານີ້ຄືອາດຕະມາຈະເທດເປັນການສະຫຼອງໃຫ້ເພີ່ມສະຕິປັນຍາ ເພື່ອໃຫ້ເກີດບຸນເກີດກຸສົນແກ່ເຈົ້າພາບເຈົ້າສັດທານັ້ນເອງ. ແລະ ອາດຕະມາຈະໄດ້ສາທົກຍົກມາເປັນຕົວຢ່າງ ໃນສະໄໝຄັ້ງພຸດທະການກໍມີເສດຖີສອງຜົວເມຍ ມີນ້ຳໃຈໃສສັດທາຢາກກໍ່ສ້າງກອງກະຖິນນັ້ນເອງ, ກໍເລີຍວານພີ່ວານນ້ອງມາຕັ້ງກອງກະຖິນ ແລ້ວມີການຂ້າເນື້ອເບືອປາ, ຂ້າສັດຕັດຊີວິດ ເພື່ອລ້ຽງແຂກລ້ຽງຄົນມາຄົບງັນກັນ. ຕື່ນເຊົ້າມາກໍເລີຍແຫ່ກອງກະຖິນນັ້ນ ເພື່ອຈະໄປທອດຢູ່ວັດປ່າເຊຕະວັນ. ເມື່ອແຫ່ໄປຮອດປະຕູວັດ, ເທບພະເຈົ້າເຫຼົ່າເທວະດາທັງຫຼາຍທີ່ຮັກສາປະຕູວັດຢູ່ນັ້ນ ກໍເລີຍຈາບທ້ວງຂຶ້ນວ່າ ເອ ກະຖິນເຈົ້າກາຍເປັນກະຖິນບູດ ກະຖິນເນົ່າແລ້ວໜໍ, ເພາະເຈົ້າມີການຄົບງັນກິນເຫຼົ້າເມົາຢາ ຂ້າເນື້ອເບືອປາ ຂ້າສັດຕັດຊີວິດ. ໃຫ້ເຈົ້າເອົາກັບຄືນໄປສາ. ເມື່ອເສດຖີໄດ້ຮູ້ຢ່າງນັ້ນ ກໍເລີຍເອົາກອງກະຖິນກັບຄືນມາ ເພາະກາຍເປັນກອງກະຖິນບູດ ກະຖິນເນົ່າໄປແລ້ວ, ແລ້ວກໍມາຕັ້ງໃໝ່, ເລີກຈາກການຂ້າສັດ ຕັດຊີວິດ ເຫຼົ້າຢາປາແປ້ງບໍ່ເອົາມາໃກ້ ແລ້ວກໍວານພີ່ວານນ້ອງປ່າວເຕີນພີ່ນ້ອງມາເປັນເຈົ້າພາບເຈົ້າສັດທາຮ່ວມກັນ. ແຕ່ຄົນມາໃນຫັ້ນດ້ວຍຈິດໃຈເສົ້າໝອງ, ບາງຄົນກໍວ່າຢ່າງນັ້ນ, ບາງຄົນກໍວ່າຢ່າງນີ້, ໂດຍພີ່ແລະນ້ອງບໍ່ພ້ອມໃຈກັນ. ຕ່າງຄົນຕ່າງຄິດ, ຕ່າງຄົນຕ່າງຄິດໄປຄິດມາ ໂດຍບໍ່ເຂົ້າໃຈກັນໃນກອງບຸນກອງກຸສົນ, ຈິດໃຈກໍເສົ້າໝອງ. ຕື່ນເຊົ້າມາຈຶ່ງແຫ່ກອງກະຖິນໄປອີກ. ໃກ້ຈະເຖິງປະຕູໜ້າວັດ, ເທບພະເຈົ້າເຫຼົ່າເທວະດາກໍຈາບຈ້ວງຂຶ້ນມາວ່າ ເອ ເຈົ້າເສດຖີເອີຍ, ສ່ວນກອງກະຖິນເຈົ້ານັ້ນເປັນກອງກະຖິນເສົ້າໝອງໄປແລ້ວ. ເມື່ອເສດຖີໄດ້ຍິນຢ່າງນັ້ນ ກໍເອົາກອງກະຖິນນັ້ນກັບຄືນໄປຕັ້ງໃໝ່ອີກ. ຄືນທີສາມກໍເລີຍ ສອງຜົວເມຍກໍພ້ອມກັນຕັ້ງໃຈສະມາທານສິນ. ເຊັ່ນຍາດໂຍມໄດ້ຟັງເທດຟັງທຳ ຮັກສາສິນກັນຄືນນີ້ ເພື່ອໃຫ້ກະຖິນນັ້ນບໍລິສຸດ ແລະ ຜູ້ທີ່ມາໃນງານກໍຖືຂາວຫົ່ມຂາວ ສະມາທານສິນແປດ ພາກັນໄຫວ້ພະພາວະນາ ຟັງເທດຟັງທຳ ມີແຕ່ຄວາມບໍລິສຸດຜຸດຜ່ອງ ທຳໃຈສະຫງົບ ພົບແຕ່ຄວາມສຸກ ນຶກເອົາແຕ່ບຸນກຸສົນຂອງຕົນທີ່ທຳລົງໄປ. ຕື່ນເຊົ້າມາກໍເລີຍພາກັນແຫ່ກອງກະຖິນໄປອີກ. ເມື່ອອານິສົງສິນທີ່ໄດ້ສະມາທານມາຄືນນີ້ ຄືຮັກສາສິນແປດນັ້ນ ເທບພະເຈົ້າເຫຼົ່າເທວະດາກໍອະນຸໂມທະນານ້ອມນຳ ສຽງໂຫ່ຮ້ອງປ່າວເຕືອນກັນມາ. ນັບແຕ່ເທບພະເຈົ້າເຫຼົ່າເທວະດາທັງຫຼາຍກໍມາແຫ່ແຫນແຜນກັ້ງ. ບໍ່ເວົ້າແຕ່ເທບພະເຈົ້າເຫຼົ່າເທວະດາທັງຫຼາຍ, ແມ້ແຕ່ສັດສາວາສິ່ງສັດຢູ່ບົກຢູ່ນ້ຳ ໄດ້ຍິນສຽງກອງສຽງຄ້ອງ ກໍແລ່ນໄປໂມທະນານຳ. ແມ້ແຕ່ແຂ້ຢູ່ໃນໜອງກໍຍັງຄາບເອົາດອກບົວໄປໂມທະນານຳ, ດັ່ງທີ່ຍາດໂຍມເຫັນຮູບແຂ້ຮູບທີ່ຄາບດອກບົວ, ເພາະຖືມາໂມທະນານ້ອມນຳ, ເພາະເປັນກອງກະຖິນບໍລິສຸດທີ່ຍາດໂຍມທຳກັນໃນວັນນີ້. ກໍຖືວ່າບໍລິສຸດຜຸດຜ່ອງແລ້ວ. ແຂ້ກໍອະທິຖານໃຈວ່າ ສາທຸເດີ ຜູ້ຂ້າໄດ້ທານດອກບົວໃນວັນນີ້, ເກີດຊາດໜ້າຂໍໃຫ້ຜູ້ຂ້າໄດ້ເກີດເປັນຄົນ, ແລ້ວກໍວາຍໜ້າເຂົ້າຊັ້ນຟ້າ ໃຫ້ໄດ້ພົບໜ້າພະສີອະລິຍະເມດໄຕ ຜູ້ມາຕັດຂ້າງໜ້າພາຍຊ້ອຍສາສະໜາ. ແຕ່ເຈົ້າເຕົ່າລີ້ຢູ່ໃນຖ້ຳໃນຮູກໍອົດໃຈບໍ່ໄດ້, ຄາບດອກໄມ້ໄປໂມທະນານຳເໝືອນກັນ. ສ່ວນຂີ້ເຂັບກໍເມົາມົວໃນສັດທາ, ໄດ້ຍິນສຽງຄ້ອງ, ໄດ້ຍິນສຽງຄ້ອງເປັນທຳນອງມ່ວນຈິດມ່ວນໃຈ, ແລ້ວກໍເອົາດອກໄມ້ນັ້ນໄປບູຊາໃນກອງມະຫາກະຖິນນັ້ນເອງ. ນີ້ແຫຼະຄືບຸນກຸສົນທີ່ເກີດຂຶ້ນດ້ວຍຄວາມບໍລິສຸດເບື້ອງຕົ້ນນັ້ນກໍຄືອານິສົງສິນນັ້ນເອງ. ເພາະສິນນີ້ຈະແຜ່ກະຈາຍໄປທົ່ວທຸກທິດ, ໄປທາງເໜືອລົມທວນລົມໄປໄດ້ທົ່ວທຸກທິດ, ແມ້ຫອມພຸ່ງໄປສູ່ເທບພະເຈົ້າເຫຼົ່າເທວະດາເຖິງຊັ້ນດຸສິດນັ້ນເອງ. ແລ້ວກໍພະອິນຢູ່ຊັ້ນດຸສິດກໍນິມິດໃຫ້ເຫັນຫໍປາສາດລາດສະວັງຢູ່ຊັ້ນດຸສິດຂອງເສດຖີ ທີ່ໄດ້ຮັກສາສິນທຳບຸນໃຫ້ທານຖວາຍກອງຖິນ, ມີຫໍປາສາດລາດສະວັງ, ມີບໍລິວານຮຸ່ງເຮືອງເຫຼືອງເຫຼື້ອມ. ນີ້ແຫຼະຄືອານິສົງສິນນັ້ນເອງ. ສະນັ້ນ ກ່ອນຈະເຮົາເຮັດສິ່ງໃດລົງໄປ ທຳບຸນທຳທານ ຕ້ອງນຶກເຖິງສິນ, ຕ້ອງສະມາທານສິນກ່ອນ, ເພາະສິນສິນນີ້ເປັນຂອງດີມີຄ່າ, ເກີດຊາດນີ້ແລະຊາດໜ້າ ຊິພາເຈົ້າກະຮັ່ງມີ, ເປັນຄົນດີມີໜ້າ ຍາມໄປມາກໍເວົ້າຂອງ ກິລິຍາກໍຖືກຕ້ອງ ຍາມເວົ້າກໍຄ່ອງຄື ໃຜຜູ້ຖືສິນໄດ້ ຊິງາມຍ້ອຍດັ່ງພະອິນ. ນີ້ແຫຼະພວກທີ່ໄດ້ໄປເປັນເທວະດາ ເປັນພະອິນພະພົມ ກໍຍ້ອນສະມາທານສິນແປດນີ້ແຫຼະ. ສະນັ້ນ ເຮົາຄວນຕັ້ງຢູ່ໃນສິນ ເພື່ອຈະນຳເອົາຄວາມສຸກຄວາມຈະເລີນເຂົ້າສູ່ຊີວິດການເປັນຢູ່ ເພາະສິນນີ້ໃຫ້ຄວາມສຸກທຸກລົມຫາຍໃຈ. ຢູ່ໃນສັງຄົມໃດ ລະຫວ່າງຜົວແລະເມຍ ລູກແລະເຕົ້າເຂົ້າໃຈກັນ ກໍຍ້ອນສິນທຳນີ້ຄຸ້ມຄອງໃຫ້ຢູ່ເຢັນເປັນສຸກນັ້ນເອງ. ນີ້ແຫຼະເຈົ້າພາບເຈົ້າສັດທາ ທີ່ໄດ້ພ້ອມກັນມາທຳບຸນໃຫ້ທານ ດ້ວຍສັດທາຄືຄວາມເຊື່ອ ປາສັດທະຄືຄວາມເຫຼື້ອມໃສໃນພະພຸດທະສາສະໜາ. ເມື່ອເຮົາໄດ້ທອດໄປແລ້ວ ການທອດກໍຄືການໃຫ້ ບໍ່ໄດ້ອາໄລ ບໍ່ໄດ້ອາໄສ ບໍ່ໄດ້ຫວັງຊື່ຫວັງສຽງ ແຕ່ບຸນກຸສົນນັ້ນມັນຄຸ້ມຄອງປົກປັກຮັກສາຢູ່ທຸກລົມຫາຍໃຈ. ເກີດຊາດນີ້ຊາດໃດ ບຸນກຸສົນນັ້ນກໍຈະນຳໄປສູ່ຄວາມສຸກຄວາມຈະເລີນ. ຂໍໃຫ້ເຈົ້າພາບເຈົ້າສັດທາ ຍາດຕິພີ່ນ້ອງທີ່ມາຮ່ວມເປັນບໍລິວານ ເມື່ອໄດ້ທອດທານລົງໄປແລ້ວ ກໍຂໍໃຫ້ອີ່ມອົກອີ່ມໃຈ ເກີດປີຕິຍິນດີໃນກຸສົນຜົນບຸນຂອງຕົນທີ່ທຳລົງໄປ. ເພາະເຮົາເກີດຂຶ້ນມາເປັນຄົນ ຈົ່ງພ້ອມກັນສ້າງຕົນໃຫ້ເປັນຄົນດີ. ເກີດຂຶ້ນມາທັງທີ ຈົ່ງພ້ອມກັນທຳຄວາມດີເອົາໄວ້ເຖີດ. ເມື່ອຕາຍໄປ ກໍຈະໄດ້ພົບແຕ່ຂອງປະເສີດ, ຈະໄດ້ໄປເກີດໃນພົບທີ່ດີໆ. ເຮົາເຄີຍທຳບຸນ ກໍບຸນກຸສົນຕິດຕົນຂົນໄປນຳ. ເຮົາເຄີຍທຳບາບ ກໍຜົນບາບຫາບເອົາໄປນຳ. ສຸດທ້າຍຈົ່ງພ້ອມກັນສ້າງເອົາແຕ່ກຳດີເລື້ອຍໄປ ຄືການສ້າງສົມອົບຮົມຄຸນງາມຄວາມດີນີ້ ເຮົາທຳມື້ລະເລັກລະນ້ອຍ ກໍເປັນການສ້າງສົມອົບຮົມເອົາບຸນເອົາກຸສົນ. ເມື່ອຄວາມດີເກີດຂຶ້ນແລ້ວ ບຸນບາລະມີມັນກໍເກີດ. ເມື່ອບຸນບາລະມີເຮົາເກີດແລ້ວ ໂຊກລາບວາດສະໜາມັນກໍຕາມມາ. ເຊັ່ນບຸກຄົນທີ່ເກີດຂຶ້ນມາບໍ່ທຸກບໍ່ຈົນ ມີເຂົ້າຂອງຊັບສິນເງິນທອງໃຊ້ທຳມາຄ້າຂາຍ ເຮັດບໍ່ພໍໄດ້ກໍໄດ້ ບໍ່ພໍມີກໍບໍ່ພໍມີ. ມີລູກກໍໄດ້ດັ່ງຕົວ ມີຜົວກໍໄດ້ດັ່ງໃຈ. ເພາະກຸສົນຜົນບຸນທີ່ເຄີຍສ້າງສົມອົບຮົມມາຕັ້ງແຕ່ອະດີດຊາດຈົນເຖິງປັດຈຸບັນຊາດ ເກີດມາຊາດໃດກໍມີແຕ່ສ້າງຄຸນງາມຄວາມດີ ສ້າງບຸນບາລະມີເອົາໄວ້. ບຸນນັ້ນມັນກໍເພີ່ມຂຶ້ນໄປ ໂຊກລາບວາດສະໜາມັນກໍເກີດຂຶ້ນມາຕາມຕົນຂົນໄປຕະຫຼອດ. ຖ້າເຮົາຂາດການສ້າງຄຸນງາມຄວາມດີ ຂາດຄວາມສາມັກຄີ ກໍຖືວ່າເຮົາຂາດບຸນຂາດກຸສົນ ຂາດທຶນໄປແລ້ວ. ເກີດມາຊາດໜ້າກໍອົດໆຢາກໆ ເປັນຄົນຍາກໄຮ້ຂໍທານ ແມ້ທຳມາຄ້າຂາຍກໍລົ້ມກໍຈົມ ມີລູກກໍບໍ່ໄດ້ດັ່ງຕົວ ມີຜົວກໍບໍ່ໄດ້ດັ່ງໃຈ ຢູ່ນຳກັນກໍບໍ່ເຂົ້າໃຈກັນ ເພາະເຮົາຂາດຄຸນງາມຄວາມດີ ຂາດສິນຂາດທຳນັ້ນເອງ. ບຸນກໍບໍ່ເກີດ ບາລະມີກໍບໍ່ປະເສີດ ໂຊກລາບວາດສະໜາກໍບໍ່ມາ. ສະນັ້ນ ເຈົ້າພາບເຈົ້າສັດທາຍາດຕິພີ່ນ້ອງທີ່ໄດ້ມາຮ່ວມໃນກອງມະຫາຄັນຖິນໃນວັນນີ້ ກໍຖືວ່າເຮົາມາສ້າງຄຸນງາມຄວາມດີ ສ້າງເອົາບຸນບາລະມີລວມກັນ. ຂໍໃຫ້ສ້າງສົມອົບຮົມໄປເລື້ອຍໆ ຈົນກວ່າຈະໝົດລົມຫາຍໃຈ ເພາະບຸນກຸສົນຄຸນງາມຄວາມດີນີ້ແຫຼະ ຈະຄຸ້ມຄອງປ້ອງປະກັນເຮົາໄປທຸກພົບທຸກຊາດ ທີ່ອາດຕະມາພາບໄດ້ໃຫ້ສຸພາສິດມາເປັນເບື້ອງຕົ້ນນັ້ນວ່າ ກາເລ ທະທັນຕິ ສະປັນຍາ ວະທັນຍູ ວິຕະມັນຊະລາ ກາເລນະ ທິນນັງ ອາລິເຍສຸ ອຸສຸ ພູເຕສຸ ວິປັດສັນລະມະນາ ຕັດສະ ວິປຸລາ ໂຫຕິ ທັກຂິນາ ຄືເຈົ້າພາບເຈົ້າສັດທາ ທາຍົກທັງຫຼາຍເຫຼົ່າໃດ ເປັນຜູ້ມີປັນຍາ ມີສະຕິ ຮູ້ຈັກກຳນົດຄຳເວົ້າຄຳຈາ ປາສະຈາກຄວາມຕະໜີ່ ມີຄວາມເຫຼື້ອມໃສແລ້ວໃນພະອະລິຍະສົງເຈົ້າທັງຫຼາຍ ຊຶ່ງເປັນຜູ້ຕົງຄົງທີ່ ບໍລິຈາກທານ ທຳໃຫ້ເປັນຂອງທີ່ຕົນຖວາຍ ໃນການເວລາທີ່ນິຍົມກັນຕາມສະໄໝ. ທັກຂິນາທານນັ້ນເປັນຄຸນສົມບັດມີຜົນອັນໄພບູນ ທີ່ຍາດໂຍມໄດ້ທຳກອງມະຫາກະຖິນນີ້ ຄືການນິຍົມຕາມສະໄໝ ຕາມການເວລາ ທີ່ເຫັນດີເຫັນພ້ອມ. ແຕ່ບຸນທັກຂິນາທານຂອງທາຍົກນັ້ນ ເປັນຄຸນສົມບັດມີຜົນອັນໄພບູນ. ຄຳວ່າຄຸນສົມບັດນີ້ພຽບພ້ອມທຸກຢ່າງ, ມີຜົນອັນໄພບູນ ຄືສົມບູນພູນສຸກທຸກສິ່ງທຸກຢ່າງ ນັ້ນຈະສົມບູນໄປໝົດ. ຂໍໃຫ້ເກີດປີຕິຍິນດີ ອີ່ມອົກອີ່ມໃຈ. ເຕຕັດສະ ອະນຸໂມທັນຕິ ເວຍາວັດຈັງ ກະໂລນຕິວາ. ຊົນທັງຫຼາຍເຫຼົ່າໃດອະນຸໂມທະນາ ຫຼື ຊ່ວຍພາລະການຂົນຂວາຍໃນການນັ້ນ, ເຊັ່ນເຮົາໄດ້ມາຍໍມືໂມທະນາຊ່ວຍກັນຈັດຕັ້ງກອງມະຫາກະຖິນຄົນລະໄມ້ລະມື, ມີດອກໄມ້ທູບທຽນ, ມີຕົ້ນມີໂຕຈັດແຈງ ໃຫ້ຈົບໃຫ້ງາມເປັນລະບຽບລຽບຮ້ອຍ ແລ້ວກໍມາຍໍມືໂມທະນາ, ເພາະຊົນເຫຼົ່ານັ້ນກໍຈະໄດ້ເປັນບໍລິວານຕິດຕາມກັນໄປນຳທຸກຊາດທຸກພົບນັ້ນເອງ. ທັກຂິນາທານຂອງທ່ານທັງຫຼາຍບໍ່ໄດ້ບົກຜ່ອງໄປດ້ວຍເຫດນັ້ນ. ເຕປິ ປຸນຍັດສະ ພາຄິໂນ, ຊົນທັງຫຼາຍແມ້ເຫຼົ່ານັ້ນ ຍ່ອມເປັນຜູ້ມີສ່ວນແຫ່ງບຸນນັ້ນດ້ວຍ. ຕັດສະມາ ທະເທ ອັບປະຕິວານະຈິດໂຕ ຍັດຖະ ທິນນັງ ມະຫັບພະລັງ. ເຫດນັ້ນເຈົ້າພາບເຈົ້າສັດທາ ທາຍົກທາຍິກາທັງຫຼາຍ ຄວນເປັນຜູ້ມີຈິດໃຈບໍ່ທໍ້ຖອຍ, ໃຫ້ໃນທີ່ໃດມີຜົນມາກ ຄວນໃຫ້ໃນທີ່ນັ້ນດ້ວຍເຖີດ. ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປານິນັນຕິ. ບຸນຍ່ອມເປັນທີ່ເພິ່ງພາອາໄສຂອງສັດໂລກທັງຫຼາຍ ທັງໃນໂລກນີ້ ແລະ ໂລກໜ້າສະນັ້ນແລ. ທີ່ເຮົາໄດ້ທຳບຸນໃນວັນນີ້ ຄືບຸນກຸສົນເຫຼົ່ານີ້ ເປັນທີ່ເພິ່ງຂອງເຈົ້າພາບເຈົ້າສັດທາ ແລະ ຍາດໂຍມຍາດຕິພີ່ນ້ອງທີ່ໄດ້ມາຮ່ວມກັນໂມທະນາຂົນຂວາຍໃນວັນນີ້. ບຸນນັ້ນຈະຍ່ອມໃຫ້ຄວາມສຸກທຸກເມື່ອທຸກຍາມ ທັງໃນໂລກນີ້ໂລກໜ້າ. ຖ້າອາດຕະມາພາບຈະພັນລະນາເລື່ອງພະລະອານິສົງການຖວາຍກະຖິນນີ້ ມັນມີມາກມາຍໂຍມ, ຈະພັນລະນາບໍ່ໄດ້. ຖ້າຈະປຽບທຽບໃສ່ແຜ່ນດິນທີ່ໜາແໜ້ນໄດ້ 200,000 ໂຍດກໍດີ, ແມ່ນ້ຳມະຫາສະໝຸດຈະກວ້າງເລິກໄພສານປານໃດກໍດີ, ຈະເອົາມາປຽບທຽບໃສ່ໃນພະລະອານິສົງການຖວາຍມະຫາກະຖິນໃນວັນນີ້ ສ່ຽວດຽວບໍ່ໄດ້ເລີຍໂຍມ. ຂໍໃຫ້ຍາດໂຍມທຸກຕົນທຸກຄົນທີ່ໄດ້ມາຮ່ວມໂມທະນາໃນມະຫາກະຖິນ ແລະ ຍັງໄດ້ສະດັບຮັບຟັງພະທຳມະເທສະນາ ເພື່ອໃຫ້ເກີດສະຕິປັນຍາໃນມື້ນີ້ ກໍຂໍໃຫ້ເຈົ້າພາບເຈົ້າສັດທາມີຄວາມສຸກຄວາມຈະເລີນ ໝົດທຸກໝົດໂສກໝົດໂລກໝົດໄພ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໃຫ້ປາສະຈາກໂລຄາພະຍາດ ແລະ ປາສະຈາກຄວາມອົນຕາຍ ເຖິງຍາມຕາຍກໍຢ່າຕາຍເຈັບ ຢ່າຕາຍໄຂ້ ຢ່າຕາຍຫ່າ ຢ່າຕາຍຫູງ ຢ່າຕາຍຜີຈູງເຂົ້າປ່າ ຢ່າຕາຍຫາປອບກິນຕັບ ຢ່າຕາຍຍ້ອນຫຼັບນອນໄຫຼ ຢ່າຕາຍຕົກກົກໄມ້ຄວາຍຊົນ ຢ່າຕາຍຍ້ອນຄວາມຍາກຈົນ ຢ່າຕາຍດ້ວຍມົນເຂົາຂ້າ ຢ່າຕາຍພ້າຜາຫາກິນ ຢ່າຕາຍໃຕ້ດິນໃຕ້ນ້ຳ ຢ່າຕາຍຍ້ອນຄວາມທະເລ ຢ່າຕາຍຍ້ອນເຊເມົາເຫຼົ້າ ຢ່າຕາຍຍ້ອນເຖົ້າຜົມຂາວ. ຂໍໃຫ້ເຈົ້າພາບເຈົ້າສັດທາຍາດຕິພີ່ນ້ອງທຸກຄົນທີ່ໄດ້ມາຮ່ວມບຸນກຸສົນໃນວັນນີ້ ຈົ່ງເປັນຜູ້ມີອາຍຸຍືນຍາວນານ ຈົນໝົດອາຍຸຂອງຕົນແລ້ວຈຶ່ງຈະຕາຍ. ໝົດອາຍຸແລ້ວຢາກຕາຍກໍຕາຍເດີພໍ່. ຖ້າໝົດອາຍຸແລ້ວ ອາດຕະມາຜູ້ເທດນີ້ກໍຈະຕາຍເໝືອນກັນ ເພາະການເກີດແກ່ເຈັບຕາຍມັນເປັນຂອງທຳມະດາ ເກີດແລ້ວກໍແກ່ ແກ່ແລ້ວກໍຕາຍ. ແຕ່ກ່ອນຕາຍນັ້ນ ຂໍໃຫ້ໄດ້ສ້າງເອົາຄຸນງາມຄວາມດີເອົາໄວ້ ໃຫ້ເປັນປະໂຫຍດແກ່ສັງຄົມ ໃຫ້ເປັນປະໂຫຍດແກ່ບ້ານເມືອງ ພວມມີຊີວິດຢູ່ໃຫ້ຮັກກັນແພງກັນ ເໝືອນສັນພີ່ສັນນ້ອງ ປອງດອງຮັກແກ່ນ ຍາມເຮົາທຸກຍາກແຄ້ນ ກໍຫວານເອີ້ນຊ່ອຍກັນ. ຂໍໃຫ້ເຈົ້າພາບເຈົ້າສັດທາຍາດໂຍມທຸກຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ. ຂໍຈະເລີນໃນທຳ. ສາທຸ.